ສະບາຍດີທຸກຄົນເນາະ ແມ່ແກ້ວກໍມາຕາມຄຳຂໍເນາະ. ມື້ວານນີ້ມີລູກຄົນໜຶ່ງທີ່ວ່າເພິ່ນໂທຫາທາງວັອດແອັບເນາະ ເພິ່ນວ່າ ແມ່ສອນລູກອີກໄດ້ດູ ວ່າຊັ້ນ ອັດຄລິບສອນຄືນໄດ້ດູ ອັນທີ່ວ່າຫານບວກລົບຄູນຫານແອວສິ້ນຫັ້ນນາ ວ່າຊັ້ນເດ້ ເພິ່ນວ່າເດ້ ເພິ່ນຍັງບໍ່ເຂົ້າໃຈ ວ່າຊັ້ນຊະເນາະ. ແມ່ແກ້ວກໍຈະເລີຍມາຢ້ຳໃຫ້ອີກເທື່ອໜຶ່ງເນາະ ທຸກຄົນເນາະ ມາສອນຢ້ຳອີກເທື່ອໜຶ່ງເດີ. ເພາະວ່າອີ່ຕົນລູກເຂົາເນາະ ອີ່ຕົນນ້ອງເຂົາເນາະ ເພາະວ່ານ້ອງຢາກເປັນ ແຕ່ວ່ານ້ອງຫັ້ນຢາກໄດ້ ແຕ່ວ່າຍັງບໍ່ເຂົ້າໃຈ ວ່າຊັ້ນຊະເນາະ. ສົມມຸດວ່າລູກແທກແອວລູກຄ້າເນາະ ແອວລູກຄ້າໄດ້ 35 ເນາະ 35 ແລະສະໂພກ ບາດນີ້ເນາະ ສະໂພກມັນກໍມີແຕ່ສອງອັນນີ້ເນາະ ແອວກັບສະໂພກເທົ່ານັ້ນເນາະ. ສະໂພກ 45 ຊະ ເອົາ ສະໂພກ 35 ຊະ ແອວ 25 ສະໂພກ 35 ຊະເນາະ. ແລ້ວແມ່ບອກວ່າມັນຫານສີ່ແມ່ນບໍ່? ມັນຫານສີ່ເນາະ ແມ່ແກ້ວບອກວ່າຫານສີ່ທຸກຄົນ. ແມ່ແກ້ວຈະເອົາເຊືອກວັດນີ້ກັບອັນນ່າສະເປັກຂອງລູກຄ້າເນາະ ມາບວກລົບຄູນຫານກັນເລີຍເນາະ. ຄືແອວ 35 ແລ້ວຖ້າເຮົາເອົາເລກ 6 ເນາະ ອັນນີ້ເຂົາເອີ້ນວ່າ 8 ນິ້ວເນາະ ອັນນີ້ 8 ນິ້ວເດີທຸກຄົນເດີ 8 ນິ້ວ ອັນນີ້ 9 ນິ້ວເນາະ ເປັນລັອກເປັນລັອກນີ້ເຂົາເອີ້ນ 8 ນິ້ວ. ສົມມຸດເຮົານັບ 1 ນິ້ວ 2 ນິ້ວ 3 ນິ້ວຊີ້ນະເນາະ ອັນນີ້ມັນ 8 ນິ້ວ 9 ນິ້ວເນາະ. ເອົາ ແມ່ແກ້ວຈະເອົາຢູ່ 8 ເນາະ ສະເພາະແອວ 35 ນີ້ແມ່ແກ້ວຈະເອົາ 8 ເນາະ ເອົາ 8 ເອົາມາ ເອົາເລກ 4 ນີ້ນະ ທີ່ວ່າເພິ່ນບອກວ່າຫານສີ່ເນາະ ບວກ 1 ເນາະ ບວກ 1 ພີ່ນ້ອງ ບວກ 1 ເນາະ. ແມ່ແກ້ວຈະເອົາອັນນ່າ 8 ນີ້ມາອັນນ່າ ບວກລົບຄູນຫານກັບໂຕນີ້ເນາະ ຄື 4 8 ນີ້ 32 ແມ່ແກ້ວຈະບວກລົບຄູນຫານແບບນີ້ເນາະ 4 8 32 ຖ້າເຮົາເອົາ 9 ມັນຈະກາຍ ແມ່ນບໍ່? ມັນໄດ້ 36 4 9 36 ມັນກາຍ 35 ແອວຂອງລູກຄ້າເນາະ. ສະນັ້ນແມ່ແກ້ວເອົາ 8 4 8 32 ເນາະ 32 ເພາະວ່າສະເປັກຂອງລູກຄ້າ 35 ແມ່ນບໍ່? ເຮັດແນວໃດເຮົາຊິໄດ້ 35 ເນາະທຸກຄົນ? ເຮັດແນວໃດເຮົາຊິໄດ້ 35 ນີ້? ເພາະວ່າແມ່ແກ້ວບໍ່ມີມືກ້ອງ ກໍເລີຍເຮັດແບບນີ້ 4 8 32 ເພາະວ່າເຮົາຫານສີ່ນີ້ໄດ້ 32 ແລ້ວ ແລ້ວເຮົາມາເພີ່ມອີກສອງຕະບຽດນີ້ນະ ເປັນ 33 ເນາະ 34 ເພີ່ມແນວລະ 2 ແນວລະ 2 ມິນ 34 35 ເນາະ 35 ມັນໄດ້ຢູ່ ອັນລວມຄື 8 ນິ້ວເຄິ່ງກັບ 2 ມິນເນາະ. ແລ້ວຫຼັກສູດເພິ່ນບອກວ່າບວກ 1 ເຮົາກໍຈະໄລ່ລວມເປັນ 9 ເຄິ່ງກັບ 2 ມິນເນາະ ໄດ້ 9 ເຄິ່ງກັບ 2 ມິນທຸກຄົນ. ອັນນີ້ຄືສະເປັກຕົວຈິງທີ່ລູກຄ້າຈະນຸ່ງເນາະ ທີ່ເຮົາຈະໄດ້ແຕ້ມສິ້ນກໍໃຫ້ກັບລູກຄ້າເນາະ.